ໂດຍປະຕິບັດຕາມທິດຊີ້ນຳຂອງກົມຜະລິດກະສິກຳ, ກົມໃຫຍ່ພະລາທິການກອງທັບ ວ່າດ້ວຍສີ່ປູກສີ່ລ້ຽງ ແລະ ອີງຕາມທ່າແຮງບົ່ມຊ້ອນທີ່ມີຂອງກົມກອງ, ກຸ່ມຜະລິດຄົບວົງຈອນເລກ 1 ກອງທັບ ແມ່ນກົມກອງ 1 ເຊິ່ງມີພາລະບົດບາດເຮັດໜ້າທີ່ວິຊາສະເພາະທຳການຜະລິດ ໃນການປູກຝັງລ້ຽງສັດ ເພື່ອຮັບປະກັນການສະໜອງຊີ້ນປາອາຫານໃຫ້ແກ່ກຳລັງຫຼວງກຳລັງທ້ອງຖິ່ນໃນຖັນແຖວກອງທັບ ແລະ ສາມາດຈຳໜ່າຍຜົນຜະລິດຕະພັນໃຫ້ແກ່ສັງຄົມທົ່ວໄປ. ຕະຫຼອດໄລຍະຜ່ານມາ, ຄະນະພັກຄະນະບັນຊາໄດ້ເພີ່ມທະວີວຽກງານສຶກສາອົບຮົມການເມືອງນຳພາແນວຄິດ ໃຫ້ພະນັກງານນັກຮົບຮັບຮູ້ເຊື່ອມຊຶມຕໍ່ໜ້າທີ່ວຽກງານວິຊາສະເພາະຂອງຕົນຢ່າງເລິກເຊິ່ງ. ພ້ອມກັນນັ້ນ, ຄະນະບັນຊາ ແລະ ພະນັກງານນັກຮົບ ຍັງໄດ້ສຸມໃສ່ເຮັດໜ້າທີ່ປ້ອງກັນຊາດ, ປ້ອງກັນຄວາມສະຫງົບຂອບເຂດກົມກອງຕັ້ງທັບ ແລະ ສາມບ້ານອ້ອມຂ້າງ ເຮັດໃຫ້ສະພາບມີຄວາມສະຫງົບ. ກຸ່ມຜະລິດຄົບວົງຈອນເລກ 1 ແມ່ນມີສອງໜ້າທີ່ໃຫຍ່ຄື ອັນທີໜຶ່ງແມ່ນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບຂອບເຂດກົມກອງຕັ້ງທັບ ແລະກະອ້ອມປະຊາຊົນ ເຂດໝູ່ບ້ານ ປະຊາຊົນສາມໝູ່ບ້ານທີ່ເມືອງໄດ້ມອບໝາຍໃຫ້ຫັ້ນ. ສອງ ມີໜ້າທີ່ທຳການຜະລິດກະສິກຳ ແລະ ວຽກງານວິຊາສະເພາະ ເປັນກຳລັງໜູນໃຫ້ແກ່ກະຊວງປ້ອງກັນປະເທດ ແລະ ຈຳໜ່າຍຜະລິດຕະພັນ ໂດຍປະຕິບັດຕາມທິດຊີ້ນຳຂອງກົມໃຫຍ່ພະລາທິການ. ພວກເຮົາກໍໄດ້ຖືເອົາວຽກງານການຜະລິດເປັນສຳຄັນ, ໂດຍສະເພາະແມ່ນສີ່ໜ້າທີ່ໃຫຍ່ 26 ແຜນງານຂອງກະຊວງປ້ອງກັນປະເທດວາງອອກ ແລະ ສີ່ປູກສີ່ລ້ຽງຂອງກົມໃຫຍ່ພະລາທິການ ໄດ້ມີທິດຊີ້ນຳແລ້ວ. ມີທ່າແຮງອັນບົ່ມຊ້ອນຂອງກົມກອງ. ອັນທີໜຶ່ງ ເພີ່ມທະວີສຶກສາອົບຮົມການເມືອງແນວຄິດ, ນຳພາແນວຄິດໃຫ້ອ້າຍນ້ອງພະນັກງານນັກຮົບເຊື່ອມຊຶມ ຕິດພັນກັບວຽກງານວິຊາສະເພາະ. ສອງ ຄະນະພັກຄະນະບັນຊາ, ພະນັກງານນັກຮົບ ຍົກສູງຄວາມຮັບຜິດຊອບການເມືອງຂອງຕົນ, ລວມສູນປະຊາທິປະໄຕເຮັດວຽກເປັນໝູ່ຄະນະແບ່ງບຸກຄົນຮັບຜິດຊອບ. ສາມ ຍົກສູງຄວາມອາດສາມາດໃນການນຳພາຂອງຄະນະພັກຄະນະບັນຊາ, ໂດຍແມ່ນພະແນກການ, ໜ່ວຍງານ ມີຄວາມສາມັກຄີໜັກແໜ້ນ ສົມທົບກັບຮາກຖານບ້ານອ້ອມຂ້າງໄດ້ເປັນປົກກະຕິ. ສີ່ ປະຕິບັດລະບອບສ່ອງແສງລາຍງານປະຈຳທິດ, ເດືອນ, ປີ, ໄຕມາດ, ຖອດຖອນບົດຮຽນ, ກວດກາ, ຕິດຕາມ, ຊຸກຍູ້, ລາຍງານໃຫ້ຂັ້ນເທິງເປັນປົກກະຕິ. ໃນປັດຈຸບັນນີ້, ກົມກອງພວກເຮົາສຸມໃສ່ວຽກງານການຜະລິດຂອງກົມກອງເປັນພື້ນຖານສຳຄັນ. ໃນນັ້ນ, ອັນທີ່ພົ້ນເດັ່ນແມ່ນການລ້ຽງໝູ, ມີໝູພໍ່ແມ່ພັນ, ໝູນ້ອຍ, ລວມທັງໄກ່ພັນໄຂ່ ແລະ ປາ. ແຕ່ລະປີແມ່ນກົມກອງສາມາດຖອກພັນທະໃຫ້ຂັ້ນເທິງໄດ້ຕາມແຜນການ. ຕໍ່ກັບວຽກງານການຜະລິດຂອງກົມກອງ ແມ່ນມີຫຼາຍອັນພົ້ນເດັ່ນຫຼາຍດ້ານ ເຊັ່ນ ການປູກ, ການລ້ຽງ. ເວົ້າສະເພາະການລ້ຽງໝູພໍ່ແມ່ພັນ ປັດຈຸບັນມີ 472 ໂຕ, ໝູດູດນົມມີຢູ່ 940 ໂຕ, ມີໝູຢານົມ 1,499 ໂຕ, ມີໝູພັນຊີ້ນ 2,327 ໂຕ, ລວມໝູທັງໝົດ 5,239 ໂຕ, ລ້ຽງໄກ່ໄດ້ 7,989 ໂຕ, ຜະລິດໄຂ່ໄດ້ 197 ແຕະຕໍ່ວັນ ຕໍ່ມື້. ປາຈຳນວນລ້ຽງສາມໜອງ, ມີເນື້ອທີ່ 11 ເຮັກຕາ, ປ່ອຍປາໄປແລ້ວ 173,300 ໂຕ. ນອກນີ້ ກົມກອງພວກເຮົາຍັງໄດ້ສ້າງເສດຖະກິດ ໂດຍສະເພາະແມ່ນການລ້ຽງປາໜຶ່ງໜອງ, ການລ້ຽງງົວ, ລ້ຽງແບ້ ແລະ ການປູກພືດ, ໄມ້ອຸດສາຫະກຳ ແລະ ໄມ້ໃຫ້ໝາກອື່ນໆ, ຫາລາຍໄດ້ໄລ່ສະເລ່ຍປີໜຶ່ງກະ 9 ຫາ 100 ລ້ານເນາະ, ຖືວ່າທຽບໃສ່ຈຳນວນພົນ ຖືວ່າໄດ້ 800,000 ຫາ 900,000 ກີບຕໍ່ຄົນຕໍ່ປີ. ໃນການລ້ຽງໝູຢູ່ໃນກົມກອງ ແມ່ນເຫັນວ່າໄດ້ເອົາໃຈໃສ່ທຸກຂັ້ນຕອນໃນການບົວລະບັດ ເພື່ອຮັບປະກັນຄວາມສະອາດ, ປາສະຈາກພະຍາດ ແລະ ສາມາດຕອບສະໜອງໄດ້ຢ່າງພຽງພໍກັບຄວາມຮຽກຮ້ອງຕ້ອງການ. ສະຫາຍຮ້ອຍໂທ ຄຳສາວ ທອງວັນໄຊ ຮອງໜ່ວຍງານຟາມໝູພໍ່ແມ່ພັນ ໄດ້ໃຫ້ຮູ້ຕື່ມວ່າ ຂັ້ນຕອນໃນການລ້ຽງໝູຟາມເຮົານີ້ ມັນຈະມີຫຼາຍຂັ້ນຕອນເນາະ. ເຈົ້າ. ເຮົາຈະແຍກອອກມາແຕ່ລະຂັ້ນຕອນເນາະ. ໜຶ່ງລະແມ່ນການດູແລແມ່ລ້ຽງລູກເນາະ ແລ້ວກະລູກໝູນ້ອຍຢານົມ ແລ້ວກະການລ້ຽງໝູນ້ອຍຢານົມນີ້ເນາະ ເຮົາຈະແຍກອອກເປັນສອງໄລຍະເນາະ ຄືວ່າ ໄລຍະທີໜຶ່ງຄືການໃຫ້ວັກຊີນເນາະ, ໄລຍະສອງຄືການຢານົມເນາະ ຈົນຮອດອັນຈຳໜ່າຍເນາະ ເກາະອະນຸບານ. ແລ້ວກະຫຼັງຈາກເຮົາຢານົມແລ້ວ ແລ້ວເຮົາກໍຈະໄປອະນຸບານເນາະ, ອະນຸບານໃນໄລຍະໄດ້ 30 ວັນເນາະ ພວກເຮົາຈະຈຳໜ່າຍອອກໄປຟາມໝູຊີ້ນປິດເນາະ ຈຳໜ່າຍໃຫ້ລູກຄ້າຕ່າງໆເນາະ. ການດູແລຮັກສານີ້ໜຶ່ງເນາະ ການດູແລຮັກສາ ການປ້ອງກັນນີ້ ເຮົາຈະດູແລແມ່ພັນສຳຄັນເນາະ ແລ້ວກະລູກໝູນ້ອຍເນາະ ຢູ່ນຳແມ່ເນາະ. ໜຶ່ງລະແມ່ນໝູແມ່ພັນກຽມເກີດເນາະ ເຮົາຈະໃຫ້ຢາເນາະ ໃຫ້ຢາ ແລ້ວກະສັກຢາເນາະ ໃຫ້ແມ່ພັນເນາະ ແມ່ພັນໃໝ່ ແລ້ວກະແມ່ພັນເກົ່າເນາະ ມາຕິດຕາມເນາະ. ລະສອງລະແມ່ນແມ່ພັນເກີດໃໝ່ນີ້ເນາະ ແຕ່ວ່າອັນແມ່ພັນເກີດໃໝ່ ຄັນວ່າເກີດລູກຍາກນີ້ເນາະ ເຮົາຈະຕິດຕາມເນາະ ເຈົ້າ ຢ່າງໃກ້ຊິດເນາະ ແລ້ວກະປິ່ນປົວເນາະ. ໃນການປ້ອງກັນນີ້ ເຮົາຈະປ້ອງກັນຫຼັກໆລະແມ່ນພະຍາດເນາະ ອະຫິວາເນາະ ເຮົາຈະປ້ອງກັນຄືທາງເຂົ້າຟາມເນາະ ເຮົາຈະມີເນາະ ລະຢາຂ້າເຊື້ອເນາະ ຫຼັກໆເນາະ ເຮົາລະຈະປ້ອງກັນທີ່ສຸດ ອັນພະນັກງານເຮົາເຂົ້າມານີ້ ເຮົາຈະເປັນລະບຽບຮຽບຮ້ອຍເນາະ ແລ້ວກະຄົນນອກກະບໍ່ໃຫ້ເຂົ້າມາເນາະ ສຳຄັນທີ່ສຸດ ປ້ອງກັນພະຍາດເນາະ. ທີ່ຄວນເອົາໃຈໃສ່ຂອງຟາມເຮົາກະຈະມີ ໜຶ່ງລະແມ່ນຕິດຕາມເນາະ ລະບົບໂຮງເຮືອນເນາະ ແລ້ວກະໜຶ່ງລະແມ່ນລະບົບນ້ຳ ລະບົບໄຟເນາະ ອັນນີ້ເນາະ. ສອງລະແມ່ນຊີ້ນຳວຽກງານເນາະ ທາງດ້ານວິຊາສະເພາະ ການປະຕິບັດຕົວຈິງເນາະ ແລະ ຈັດແບ່ງບຸກຄະລາກອນເນາະ ໃຫ້ສົມກັບວຽກງານຕົວຈິງ. ລະແມ່ນສາມ ລະແມ່ນການໃຫ້ຢາ ແລ້ວກະໃຫ້ວັກຊີນເນາະ ຫຼືວ່າການປ້ອງກັນເນາະ ລູກ ແລ້ວກະແມ່ເນາະ. ສຳລັບການລ້ຽງໄກ່ພັນໄຂ່ ກົມກອງຖືເປັນຮູບການຜະລິດທີ່ມີປະສິດທິພາບສູງ ເພື່ອເປັນແຫຼ່ງລາຍຮັບສະບຽງອາຫານໃຫ້ມີຄຸນນະພາບເຂົ້າໃນກົມກອງ ແລະ ເພື່ອຈຳໜ່າຍໃຫ້ອອກສູ່ທ້ອງຕະຫຼາດ, ເຊິ່ງສ້າງລາຍຮັບເຂົ້າກົມກອງ. ສະຫາຍພັນຕີ ນາງ ຈັນສະໄໝ ພົງເສັງ ຮັບຜິດຊອບໜ່ວຍງານຟາມໄກ່ໄຂ່ ໄດ້ໃຫ້ຮູ້ຕື່ມວ່າ ວິທີລ້ຽງໄກ່ນີ້ກະມີຫົກສະຫາຍເນາະ ຢູ່ຟາມນີ້ນະ ກະແບ່ງປັນກັນຄົນລະລົກຄົນລະລົກ ບົວລະບັດຮັກສາຂອງໃຜຂອງມັນເນາະ ລົກໃຜລົກມັນ. ຕອນເຊົ້າມາແຕ່ 8 ໂມງ ແລ້ວກະມາເກືອໄກ່ ເກືອໄກ່ແລ້ວ ແລ້ວກະອະນາໄມປັດພື້ນ ອະນາໄມຮາງນ້ຳຕ່າງໆທຸກຢ່າງ ແລ້ວກະເກັບໄຂ່ ເກັບໄຂ່ແລ້ວກະອອກມາຂັດໄຂ່ ຕອນເຊົ້າຫັ້ນລະແມ່ນເກັບສອງເທື່ອໄຂ່ຫັ້ນນະ 8 ໂມງແລ້ວກະເກັບເທື່ອໜຶ່ງ 10 ໂມງເຄິ່ງເກັບເທື່ອໜຶ່ງ 11 ໂມງແລ້ວກະເມືອເນາະ ຕອນແລງແລ້ວກະຄືເກົ່າ ມາການຕອນ 2 ໂມງກະມາເກັບໄຂ່ ຂັດໄຂ່ ປະໄວ້ ພວກອັນພະແນກການຕະຫຼາດມາເອົາໄຂ່ ເຮົາກໍຂຽນບິນມອບໃຫ້ການຕະຫຼາດເອົາໄປຂາຍທາງນອກເນາະ. ວິທີປ້ອງກັນເນາະ ໄກ່ນີ້ນະ ເຮົາອັນເດືອນໜຶ່ງຕ້ອງໃຫ້ຢາສອງເທື່ອ ອັນວັນທີ 16 ໃຫ້ເທື່ອໜຶ່ງ ລຽນກັນສາມມື້ ຢາຕ້ານເຊື້ອເນາະ ວິຕາມິນຈັ່ງຊີ້ນະ ແລ້ວກະວັນທີ 28 29 ລະໃຫ້ເທື່ອໜຶ່ງອີກ ຢາຕ້ານເຊື້ອ ເພື່ອຫຍັງ ເພື່ອອັນບໍ່ໃຫ້ອັນໄກ່ເຮົາບໍ່ໃຫ້ເປັນພະຍາດຫັ້ນນະ ປ້ອງກັນໄວ້. ແລະ ຄືປັດຈຸບັນນີ້ໄກ່ຂອງເຮົານີ້ແມ່ນມີປະມານເທົ່າໃດໂຕລະປັດຈຸບັນ? ໄກ່ປັດຈຸບັນນີ້ 4,530 ໂຕ. ເຈົ້າ ແລະ ໃນການລ້ຽງເດ ເຮົາໃຊ້ເວລາດົນປານໃດ? ມັນດົນສະເພາະອັນ 14 ຫາ 16 ເດືອນ ເຮົາຈຳໜ່າຍອອກໄດ້ ມັນສຸດໄຂ່ເນາະ. ແລ້ວຈຶ່ງປ່ຽນ? ແມ່ນ ຈຶ່ງເອົາຊຸດໃໝ່ເຂົ້າມາ. ລະສະເລ່ຍໃນແຕ່ລະມື້ນີ້ ເຮົາສາມາດເກັບໄຂ່ນີ້ໄດ້ໜ້ອຍຫຼາຍປານໃດ? 110 ແຕະ. 110 ແຕະ. ແມ່ນ 110 ແຕະ. ລະຄືໄກ່ຂອງເຮົານີ້ ການເບິ່ງແຍງນີ້ ມັນມີຂໍ້ສະດວກ ແລະ ຂໍ້ຫຍຸ້ງຍາກຄືແນວໃດແດ່? ມັນຂໍ້ຫຍຸ້ງຍາກກະເນາະ ມັນຊ່ວງນີ້ກະຍາມຮ້ອນເນາະ ຖ້າວ່າເຮົາບໍ່ໄດ້ເອົາໃຈໃສ່ມັນ ມັນລະດູຮ້ອນ ໄກ່ກະອາດຈະຕາຍໄດ້. ອັນນີ້ມັນຍາກທີ່ວ່າເຮົາຫົດນ້ຳມັນ ດຽວນີ້ນະ ໄກ່ນີ້ນະ ເຮົາຫົດນ້ຳມັນ ຫົດນ້ຳມື້ໜຶ່ງສາມສີ່ເທື່ອພຸ້ນລະ ເພື່ອບໍ່ໃຫ້ມັນຕາຍຫັ້ນນະ. ສະດວກກະຍາມໜາວ ຍາມອັນນັ້ນກະສະດວກ ບໍ່ໄດ້ຫົດນ້ຳໄກ່ ມັນສະບາຍ ສະດວກສະບາຍ. ຊ່ວງນີ້ລະມັນຮ້ອນ ລຳບາກແຮງ. ເຈົ້າ. ສັງລວມແລ້ວ, ກຸ່ມຜະລິດຄົບວົງຈອນເລກ 1 ກອງທັບ ສາມາດເຮັດໜ້າທີ່ວິຊາສະເພາະໃນການທຳການຜະລິດ, ປູກຝັງລ້ຽງສັດເປັນຕົ້ນຕໍ, ຮັບປະກັນການຜະລິດ ແລະ ສາມາດຕອບສະໜອງສະບຽງອາຫານຕາມຄວາມຮຽກຮ້ອງຕ້ອງການໃຫ້ແກ່ກອງທັບ. ພ້ອມກັນນັ້ນຍັງສາມາດຈຳໜ່າຍອອກສູ່ທ້ອງຕະຫຼາດ ແລະ ສ້າງລາຍຮັບເຂົ້າໃນກົມກອງ ເພື່ອແກ້ໄຂຊີວິດການເປັນຢູ່ຂອງພະນັກງານນັກຮົບໃຫ້ດີຂຶ້ນເທື່ອລະກ້າວ, ສົມກັບເປັນກຸ່ມຜະລິດຄົບວົງຈອນຂອງກອງທັບ. ມາຢ້ຽມມາຢາມກໍໄດ້.